ອັນຫຼາຍຄົນຖາມວ່າ ເປັນຫຍັງນ້ອງຄືຊື່ຮົວ? ບໍ່ຮູ້ ພໍ່ແມ່ຕັ້ງໃຫ້. ເຈົ້າມີເຊື້ອສາຍຄົນຫວຽດບໍ່? ໂດຍ. ຮະ? ໂດຍ ມີ. ມີບໍ່? ຖ້າເບິ່ງນຳກັນພີ່ນ້ອງ ວ່າຄວາມຝັນຂອງນ້ອງເພິ່ນ ເລື່ອງນ້ຳເລື່ອງໃນ ຈະມີຜູ້ເຮັດຜູ້ຊ່ອຍນ້ອງເພິ່ນບໍ່ເນາະ ພີ່ນ້ອງເອີຍ. ຖ້າມີຜູ້ເພິ່ນໂຕຕັ້ງໂຕຕີຂຶ້ນມາສັກ 10,000 ຫຼືວ່າ 5,000 ນີ້ ບ່າວຍາວເຊື່ອວ່າໜ້າຈະມີຜູ້ທີ່ເພິ່ນສົມທົບເຂົ້າມາໃນຫຼາຍໝ່ອງຫຼາຍທີ່ຫຼາຍທາງເນາະ ພີ່ນ້ອງເອີຍ. ເລື່ອງນ້ຳເລື່ອງໃນ ຖ້າມີນ້ຳບາດານ ເຈົ້າກໍບໍ່ໄປອາບນ້ຳເຊເນາະ. ໂດຍ. ກໍຕ້ອງອາບ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພົບມາເຈີກັບຊ່ອງຂອງບ່າວຍາວໃນຕອນນີ້ເນາະ ພີ່ນ້ອງເອີຍເນາະ. ອັນນີ້ນີ້ຜັດແລ້ວບໍ່ນີ້ນ້ອງ? ຮະ? ຍັງບໍ່ໄດ້ຜັດບໍ່? ບໍ່ໄດ້ ເຮົາຊິຜັດໃໝ່ບໍ່ນີ້? ບັດເຮົາຊິຕຳ ເຮົາຜັດໃໝ່ບໍ່? ອໍ ສະບາຍດີ. ເອົາ ຄືຫົວ ຮະ? ຄືຫົວ ຫົວຫຍັງ? ມັນຍັງບໍ່ທັນແຫ້ງ. ມັນຍັງບໍ່ທັນໄດ້ແຫ້ງບໍ່? ບໍ່ໄດ້ ເຮົາ ບໍ່ ມັນແຫ້ງແລ້ວ ເຮົາຜັດໃໝ່ບໍ່ ຫຼືວ່ານີ້ແຫຼະ ຫຼືວ່າເອົາເຂົ້າກະເປົາເລີຍ? ໂອ້ ຜັດ ຕ້ອງຊິຕ້ອງ ຜັດກ່ອນບໍ່? ຖ້າໃຫ້ມັນແຫ້ງແລ້ວຊິຕຳ. ໂດຍ. ທີ່ບໍ່ມີເດ້. ມີຫຍັງ? ພໍມີເດ້. ຢູ່ເຮືອນ. ໃຜມາ? ຊ່າງບໍ່? ແມ່ນ. ບ່າວບຸນບໍ່? ກັບບ່າວບຸນບໍ່? ລາວມາຖາມຫາໃຜ? ຖາມຫານ້າບ່າວ. ອໍ ນຶກວ່າຖາມຫາບ່າວບຸນ. ບ່າວບຸນເພິ່ນໄດ້ຂຶ້ນມາຕິເນາະ ພີ່ນ້ອງເອີຍ. ຈັກ ເພິ່ນກຳລັງເດີນທາງ. ເພິ່ນກຳລັງຂຶ້ນ. ຈັກຮູ້? ເພິ່ນໂທມາບອກ. ໂທຫາກັນນະເນາະ. ໂດຍ ນ້ອງໂທໄປຖາມວ່າໃຫ້ໃສ່ສະໂພກຕົວນັ້ນໄດ້ບໍ່? ສະໂພກສັ້ນຫັ້ນນະ ລາວວ່າບໍ່ເອົາ ອ້າຍຊິຊື້ມາເອງ ເອົາໂຕມັນຫຍັງ ມັນຍາວໆ. ອໍ ເຈົ້າຢາກໄດ້ໂຕສັ້ນບໍ່? ບໍ່ ຂອງນ້າບ່າວຫັ້ນໂຕສັ້ນນະ. ຖ້າໂທຖາມບ່າວບຸນວ່າເອົາບໍ່ໂຕສັ້ນນີ້ ລາວວ່າບໍ່. ໄປນັ່ງພຸ້ນກໍໄດ້ ໄປນັ່ງ. ຊິຊື້ໂຕຍາວມາໄວ້ ລາວວ່າອ້າຍກຳລັງຊິຂຶ້ນໄປ ອ້າຍຊິຊື້ມາເອງ. ສະບາຍດີ. ສະບາຍດີ ໂດຍ. ໂອ້ ຊ່າງເພິ່ນບໍ່ນີ້? ແມ່ນລະ. ໂອ້ ເຮັດ ລົດມາເອົານະ ມາແຕ່ວ່າ ເຮັດນຳກັນຈັກຄົນນີ້ນະ? ຫ້າຄົນ. ອັນໃນຫ້ອງນ້ຳນີ້ເດ້. ໂດຍ. ກໍຖືວ່າແລ້ວໄວແລ້ວ. ໂອ້ ຖືວ່າເວົ້າງ່າຍນັ້ນ ໄອ້ຊ່າງເພິ່ນຊິເອົາສະໂຄກໂຕຍາວມາໃສ່ໃຫ້ບໍ່? ບໍ່ ໂຕສັ້ນ. ແຕ່ວ່າບຸນຊິເອົາໂຕຍາວມາໃສ່. ແລ້ວກໍເລີຍຖ້າບ່າວບຸນຂຶ້ນມາ. ໂອ້ ລາວເອົາໂຕຍາວຕິ? ອ້າຍບັດມັກໂຕສັ້ນນະ. ມັນ ໂຕຍາວມັນທຳຄວາມສະອາດຍາກເນາະ ເພາະວ່ານ້ຳເຮົາມັນບໍ່ອຳນວຍເນາະ ພີ່ນ້ອງເອີຍ. ກໍແລ້ວແຕ່ເພິ່ນດອກເນາະ. ຢູ່ເຮືອນກັບໃຜມື້ນີ້? ແມ່. ແມ່ໄປໃສ? ໄປຢູ່ເຮືອນພໍ່ເຖົ້າ. ແມ່ໄປ ໄປຫຼິ້ນເນາະ. ນ້ຳ ອັນນີ້ນ້ຳນີ້ ນ້ຳມາແຕ່ໃສເນາະ? ນ້ຳເຢັນ. ຮູ້ຢູ່ນ້ຳເຢັນ. ຂໍຕັກນ້ຳ. ໂອ້ຍ ຂໍຕັກນ້ຳນຳ. ເຈົ້ານີ້ກໍໄດ້ເນາະ. ເຂົ້າໃຈຕອບເນາະ. ນ້ຳເຢັນ ພີ່ນ້ອງເອີຍ. ອັນນີ້ນ້ຳເຢັນເດີ ພີ່ນ້ອງມາກິນນຳກັນເນາະ. ນ້ຳເຢັນເນາະ. ນ້ຳເຢັນຢູ່ ອັນຕັກມາແຕ່ໃສ? ຂໍຕັກນ້ຳລະບ່າວ. ນ້ຳລະວ່າ ນ້ຳມັນ ນ້ຳບາດານ. ໂອ້ ລະວັງມັນກັດໃສ່ເຈົ້າເດີ. ໂອ້ ມາວັນນີ້ບໍ່ມີແນວຕິດແຂ້ວເນາະ. ມື້ນັ້ນມີແນວຕິດແຂ້ວ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ພັກຜ່ອນ. ພັກຜ່ອນ. ໂດຍ ພັກຜ່ອນຢ່ອນຂາເນາະ ພີ່ນ້ອງເອີຍ. ກີ້ນີ້ຄືເຫັນໝູ່ມາຫຼາຍຢູ່ ໄປໃສເບິດ? ເຂົາເມືອແລ້ວ. ຕາຍເນາະ ເພິ່ນອາຍບໍ່? ຕອນເຊົ້ານີ້ເດ້ເນາະ ແຂນໃໝ່ບໍ່? ມາວານນີ້ກໍບໍ່ເຫັນ. ຫາກະເຮັດ. ຫາກະເຮັດ. ໝານ້ອຍ ໝານ້ອຍເຈົ້າບໍ່? ແມ່ນ. ຕາ ໝານ້ອຍກັບຄົນຄືບໍ່ຄືກັນ ຄົນຄືອັນຜູ້ດີຢູ່ ພີ່ນ້ອງເອີຍເນາະ. ບັດໝານ້ອຍຄືອັນ ເອົາ ຖືວ່າມາເທື່ອທີສາມແລ້ວພີ່ນ້ອງເນາະ ໄປກິນເຂົ້າມາຈົນເມື່ອຍເນາະ. ມີຈັກໂຕນ້ອງໝານະ? ບໍ່ຮູ້ຈັກຈັກໂຕ. ບໍ່ຮູ້ວ່າຈັກໂຕເນາະ. ສາມໂຕ. ສາມໂຕ. ອ່ະ ບໍ່ມີຫຍັງໃຫ້ຄືເກົ່າ ຂະໜົມ. ຂອບໃຈ. ດຽວມື້ນີ້ຖາມກ່ອນ ຮູ້ສຶກວ່າອາລົມດີແລ້ວມື້ນີ້ເປັນໃດ? ບໍ່ແມ່ນພາກັນເວົ້າຂວັນຊຸມໃໝ່ແລ້ວກໍອັນຊຸມໃໝ່ມາດີບໍ່ຈະ? ບໍ່ ອາລົມດີທຸກມື້. ບໍ່ ມື້ນີ້ຜິດປົກກະຕິ ບໍ່ ມື້ນີ້ກໍຜິດປົກກະຕິ ມີແນວຕິດໜ້າບໍ່? ບໍ່. ຮູ້ສຶກວ່ານ້ອງເພິ່ນອາລົມດີຜິດປົກກະຕິເດ້ພີ່ນ້ອງມື້ນີ້ເນາະ. ໄກ່ກາຍກະປ່ອຍຢູ່ບໍ່ນ້ອງ ຫຼືວ່າໃດ? ຍັງບໍ່ທັນໄດ້ປ່ອຍ. ຍັງບໍ່ໄດ້ປ່ອຍ. ພວກຟືນພວກຫຍັງນະ ໃຜໄປຫາ? ນ້ອງກັບແມ່. ໄປແບກມາແຕ່ໃສ? ແຕ່ພຸ້ນ ແຕ່ສວນພຸ້ນ. ຢູ່ສວນເຈົ້າເອງບໍ່? ແມ່ນ. ອໍ ຫາແຖວປ່າພຸ້ນແຫຼະ. ໃຜໄດ້ເຮັດກິນແກງໜໍ່ໄມ້ສົ້ມທວນໆຢູ່ເນາະ. ໃຊ່. ກິນໜໍ່ໄມ້ສົ້ມທວນໆຢູ່ພີ່ນ້ອງເນາະ. ເຂົາກິນໝ້ຽງ. ຕຳໜໍ່ໄມ້ສົ້ມ. ຕຳໜໍ່ໄມ້ສົ້ມກິນກັບໃບໝີ່ບໍ່? ໝາກກະທິນ. ໝາກກະທິນ. ເພິ່ນກິນແບບນັ້ນເດ້ພີ່ນ້ອງເອີຍ ທາງພີ້ເນາະ ກິນຕຳໜໍ່ໄມ້ສົ້ມໃສ່. ນ້ຳໃນນ້ອງເພິ່ນຫາມາ ພີ່ນ້ອງ ສົງໄສນ້ຳແພັກເພິ່ນເບິດນະມື້ນີ້. ໝົດແລ້ວ. ແມ່ ເບິດກໍເປັນເນາະ ໂຢ ຍື່ນເລື້ອຍ ຍື່ນເລື່ອງໃດກໍເບິດເດ້ພີ່ນ້ອງເອີຍເນາະ. ຕູ້ເຢັນມີເນາະ ມີໃຊ້ຢູ່ຕູ້ເຢັນ. ເມື່ອວານນີ້ກະເລະ ບໍ່ຖືກຊ້ຳນ້ອງເອີຍ. ໂອ້ຍ ຊື້ລົດມາໃຫ້ຢູ່ກະ ຖືກແຕ່ທາງໜ້າມັນໂຕໜຶ່ງ 91 ນະ. ໂອ້ຍ ຄຳ 91 00 24 ນັ້ນແຫຼະ. ເປັດມັນກິນ. ເຂົ້ານ້ອງເພິ່ນ ພີ່ນ້ອງເອີຍເນາະ ເປັນເຂົ້າເປືອກ ຕ້ອງຕາກທຸກມື້ບໍ່ນີ້? ອັນເຂົ້າທີ່ເຮົາຮູດມານັ້ນບໍ່ນ້ອງ? ໂຕທີ່ເຮົາຮູດມາແລ້ວ ເຮົາຍັງຕາກບໍ່ທັນເບິດ ເຮົາເອົາມາຕາກເພີ່ມ. ແມ່ນ. ອໍ ຍັງອີກບໍ່? ຍັງ. ອັນທີ່ວ່າທັນໄດ້ຕາກແຫ້ງນະ ຕາກຈັກແດດ? ຖ້າມັນແດດແຮງກະມື້ໜຶ່ງກະແຫ້ງແລ້ວ. ເວລາເຈົ້າໄປຕຳ ເຈົ້າໄປຕຳຢູ່ໃສ? ຕຳຢູ່ເຮືອນລຸງ. ບໍ່ໄດ້ມີໂຮງສີບໍ່ບ້ານເຈົ້າ? ມີ. ໂຮງສີນ້ອຍ ໂຮງສີໃຫຍ່? ໂຮງສີແບບນັ້ນແຫຼະ. ອໍ ໂຮງສີນ້ອຍເນາະ ແບບໂຮງສີໃຫຍ່ໆ ແບບບຶນໆ ບຶນໆ ບໍ່ມີເນາະ. ດຽວກໍມີພີ່ນ້ອງເອີຍເນາະ ຍັງດີແຫຼະ ແຕ່ວ່າບ້ານນ້ອງເພິ່ນນີ້ກໍບໍ່ໃກ້ບໍ່ໄກກັບອັນວ່າທາງ ຕາມຖະໜົນໃຫຍ່ເນາະພີ່ນ້ອງ ໃກ້ໆ ໜຶ່ງເນາະ ໃກ້ ບໍ່ໄກປານໃດເນາະ. ມື້ນີ້ບ່າວບຸນເພິ່ນຂຶ້ນມາມື້ນີ້ພີ່ນ້ອງເນາະ ແຕ່ບັດພໍ່ຍ່າບັດຊິລົງເມືອມື້ອື່ນ ເມືອຂຶ້ນເຮືອນອັນນ່ານ້ອງພັນ ວ່າເຮືອນນ້ອງພັນ ໄດ້ຍິນທາງລຸງໜວດວ່າ ຂຶ້ນມື້ວັນຈັນນີ້ມັ້ງເນາະ ເຮືອນຊານນ້ອງພັນນະ ອາດຈະແມ່ນ. ອັນນີ້ບໍ່ໄກ່ເຈົ້ານະ? ເປັນງຽບໆ ງອຍໆ ເງົາໆ ເນາະ ພີ່ນ້ອງເອີຍ. ຮູ້ສຶກວ່າອາລົມດີເດ້ມື້ນີ້ ເປັນຈັ່ງໃດນ້ອງ? ມີແນວຕິດແຂ້ວອ້າຍບໍ່? ບໍ່. ຕັ້ງແຕ່ລົງມາໃນລົດແລ້ວພີ່ນ້ອງເອີຍເນາະ ຕັ້ງແຕ່ບໍ່ຍ່າງລົງມາໃນລົດ ຮູ້ສຶກວ່າຕິຕາອ້ອຍເດ້ມື້ນີ້. ເຫັນບ່າວບຸນຊິຂຶ້ນມາໄດ້ໂຖສ້ວມແລ້ວຕິ ດີໃຈບໍ່? ດີໃຈຈະໄດ້ໂຖສ້ວມໄປຈັກພີ່ນ້ອງເອີຍ. ເອົາ ກະຖືວ່າເປັນເທື່ອທີສາມເນາະພີ່ນ້ອງ ຮູ້ຈັກກັນກະທຳມະດາແຫຼະເນາະ ກະຄຸ້ນເຄີຍກັນໄປເນາະ. ນ້ອງກະມີແຜນວ່າຊິໄດ້ໄປເຮັດວຽກເຮັດງານຢູ່ບໍ່ນ້ອງ? ຍັງຢູ່. ຢາກໄປຢູ່ ແຕ່ວ່າຍັງຊ່ອຍແມ່ຢູ່ ຍັງຊ່ອຍແມ່ເຮັດວຽກ. ມີວຽກຫຍັງແດ່ແມ່ເຮັດຊານຕອນນີ້? ເດືອນ 12 ເດືອນ 1 ນີ້ກໍຊິກົນມັນແລ້ວ. ຂອງເຈົ້າເອງບໍ່? ໂດຍ. ໄດ້ຢູ່ບໍ່ປີໜຶ່ງ 100 ລ້ານ? ໄດ້ 4 ລ້ານ. ວ້າວ ແຕ່ສ່ວນບໍ່ກວ້າງນະ. ຊ້ຳບໍ່ນີ້ສ່ວນ? ບໍ່ຮອດ. ເພາະວ່າບໍ່ມີດິນເຮັດ. ເຈົ້າຂາຍຕາກບໍ່ ຫຼືວ່າຕາຍ ຂາຍເປັນໂລ ອັນໂຕທີ່ ຂາຍເປັນໂລ ແບບມາເຮົາກົນແລ້ວກໍຕັດໃສ່ລົດເລີຍ. ບໍ່ໄດ້ຕາກເນາະ? ໂດຍ. ລະຫວ່າງຂາຍເປັນຫົວກັບຂາຍເຮົາຕາກນີ້ ໂຕໃດເຮົາໄດ້ເງິນດີກວ່າ? ບໍ່ຮູ້ ບໍ່ເຄີຍຂາຍໂຕຕາກ ມີແຕ່ຂາຍເປັນຫົວ. ຕາກມັນຫຍຸ້ງຍາກເນາະ ເຮົາດູແລຍາກ ພີ່ນ້ອງເອີຍ. ເປັດໄກ່ກາ ເພື່ອມັນຊິມາ ເຮົາໄລ່ ຍັງຕັດອີກ. ປູກມາຈັກປີແລ້ວນ້ອງ? ປີກາຍນີ້. ປູກ ປີນີ້ກໍກ່ອນ. ບໍ່ ຈະປູກມາໄດ້ຈັກປີແລ້ວມັນ ແບບວ່າ ເຄີຍເຮັດມັນມາໄດ້? ກະຫຼາຍປີຢູ່. ປີລະ 4 ລ້ານ. ແມ່ນ. ຈ້າ. ບາງປີກະໄດ້ 5 ລ້ານກະໄດ້. ມັນເກີດກະໄດ້ຢູ່. ມັນບໍ່ເກີດ ມັນໜ້ອຍ. ມັນແບບວ່າ ມັນງາມກະໄດ້ເນາະ ພີ່ນ້ອງເອີຍ. ແຕ່ກີ້ເພິ່ນຊິເຮັດອ້ອຍນຳເນາະ ແຕ່ມື້ນີ້ອ້ອຍບໍ່ຄ່ອຍເຫັນເນາະ ມີແຕ່ມັນ ພີ່ນ້ອງ. ໂອ້ ສາວແລ້ວເນາະ ສາວຍັງຊິງລົດດີແທ້ ແມ່ນບໍ່? ສາວເມຍບໍ່? ເມຍເຂົາບໍ່? ກະມີ FC ເພິ່ນຫຼາຍຄົນຢູ່ ພີ່ນ້ອງເອີຍ ວ່າຢາກໃຫ້ນ້ອງເພິ່ນໄດ້ນ້ຳໄດ້ໃນຢູ່ ແຕ່ວ່າລາຄາມັນໂຫດໂພດເນາະ. ອໍ ໂຕ ກະມີວິທີດຽວນະ ພີ່ນ້ອງເອີຍ ຖ້າວ່າເນາະ ພີ່ນ້ອງ ມີຜູ້ໃດເພິ່ນແບບວ່າ ເປັດໄກ່ເນາະ ຖ້າມີຜູ້ໃດເປັນເຈົ້າພາບໃຫຍ່ນີ້ ມັນກະໜັກຢູ່ ພີ່ນ້ອງ ເພາະວ່າຈຳນວນເງິນ 20 ລ້ານ ພີ່ນ້ອງເອີຍເນາະ ຈຳນວນເງິນ 20 ລ້ານ ແລ້ວກໍຄື ແຕ່ວ່າພີ່ນ້ອງວ່າຢາກໃຫ້ບ່າວຍາວເປີດອັນຮັບສົມທົບ ຮັບບໍລິຈາກ ແບບວ່າໃຫ້ເປີດບໍລິຈາກອັນນ້ຳນ້ອງເພິ່ນນີ້ ມັນບໍ່ຄັກແບບໜຶ່ງນະ ພີ່ນ້ອງເນາະ. ເຮົາບໍ່ແມ່ນມູນນິທິ ເຮົາຊິມາເປີດຮັບບໍລິຈາກເພິ່ນ ມັນກະບໍ່ຄັກໃນໃຈໄດ໋ ພີ່ນ້ອງ. ນອກຈາກວ່າຖ້າຊິມີຜູ້ໃດຜູ້ໜຶ່ງ ພີ່ນ້ອງເອີຍ ຄວາມຄິດບ່າວຍາວຄິດວ່າ ຖ້າມີຜູ້ໃດຜູ້ໜຶ່ງແບບວ່າ ມີຜູ້ໃຫຍ່ສັກຄົນໜຶ່ງເນາະ ຝາກມາ 5,000 ພີ່ນ້ອງເອີຍ ຫຼືວ່າ 10,000 ຄິດປະມານນີ້ ພີ່ນ້ອງເອີຍ. ແລ້ວກະສ່ວນ ກະຍັງເຫຼືອຢູ່ອີກປະມານ ກະຊິເຫຼືອຢູ່ປະມານ 15 16 ລ້ານ 14 ລ້ານ ປະມານນີ້ ພີ່ນ້ອງ ເຫຼືອ 14 ລ້ານ. ແລ້ວກະຊິ ບ່າວຍາວເຊື່ອວ່າຖ້າມີຜູ້ໜຶ່ງເປີດສົມທົບເຂົ້າມານີ້ ຜູ້ໜຶ່ງກະຊິທະຍອຍຕາມເຂົ້າມາຫາ ພີ່ນ້ອງເອີຍເນາະ. ກະຖ້າລຸ້ນນຳກັນວ່າຜູ້ໃດຊິເປັນຜູ້ໃຫຍ່ໃຈດີທີ່ມາເປີດສົມທົບຄົນແລກ ພີ່ນ້ອງເອີຍເນາະ. ຖ້າໃຫ້ແບບມີຜູ້ໃຫຍ່ ໂອ້ ມາຢຽບເຂົ້າລາວອີກແລ້ວ. ຖ້າຈະໃຫ້ມີຜູ້ໃຫຍ່ແບບວ່າ ຄົນຄົນດຽວນີ້ ຊຶ່ງກະພໍເຂົ້າໃຈແຫຼະ ພີ່ນ້ອງເນາະ ເງິນມັນຕັ້ງ ບໍ່ແມ່ນ 40,000 ພຸ້ນເນາະ ຢູ່ລາວໆ 40,000 ພຸ້ນແຫຼະ ພີ່ນ້ອງເອີຍ 20 ລ້ານເນາະ 20 ລ້ານ 30,000 ປາຍ 40,000 ພຸ້ນແຫຼະ ພີ່ນ້ອງເອີຍເນາະ. ບ່າວຍາວຄິດຈັ່ງຊັ້ນ ພີ່ນ້ອງເອີຍເນາະ ຖ້າວ່າມີເພິ່ນຢາກຊ່ອຍນ້ອງເພິ່ນກະ ຄົນລະເລັກຄົນລະໜ້ອຍໜ້າຈະໄດ້ ພີ່ນ້ອງເອີຍເນາະ. ຜູ້ນີ້ 2,000 ຜູ້ນີ້ 500 ຜູ້ນີ້ 100 ນີ້ ຫຼືວ່າຜູ້ນີ້ 1,000 ນີ້ ປະມານນີ້ໜ້າຈະໄດ້ ພີ່ນ້ອງເອີຍ. ແຕ່ວ່າຖ້າລຸ້ນເບິ່ງວ່າຊິມີຜູ້ໃດເປັນຄົນເປີດຄົນແລກ ພີ່ນ້ອງເອີຍເນາະ. ແຕ່ວ່າຖ້າຊິໃຫ້ບ່າວຍາວແບບວ່າ ປະກາດເປີດສົມທົບເດີ ພີ່ນ້ອງເອີຍ ບ່າວຍາວຍັງບໍ່ກ້າ ພີ່ນ້ອງ ເພາະວ່າເຮົາບໍ່ໄດ້ເປັນມູນນິທິເນາະ. ນອກຈາກວ່າຊິມີຜູ້ໃຫຍ່ເພິ່ນຝາກເງິນມາສັກ 10,000 ເນາະ ກ່ອນນີ້ ມີຜູ້ທີ່ເປັນໂຕຕັ້ງໂຕຕີຂຶ້ນມາຜູ້ໜຶ່ງສັກ 10,000 ນະ ບ່າວຍາວເຊື່ອວ່າຊິມີຄົນທະຍອຍຊ່ອຍນ້ອງເພິ່ນຢູ່ດອກ ພີ່ນ້ອງເອີຍ ເທື່ອລະເລັກເທື່ອລະໜ້ອຍ ແລ້ວກໍຊິພໍເນາະ. ໂອ້ 10,000 ນີ້ກໍຖືວ່າຊ່ອຍໄດ້ຫຼາຍເຕີບເດ້ ພີ່ນ້ອງເນາະ. ຈາກ 20 ລ້ານກໍມັນຊິເຫຼືອຢູ່ 14 15 ລ້ານນີ້ແຫຼະເນາະ ເພາະວ່າ 10,000 ນີ້ມັນກໍໄດ້ຢູ່ປະມານ 6 ລ້ານໜ້ອຍໆ ພີ່ນ້ອງເນາະ ແມ່ນບໍ່? ກໍຊິປະມານນັ້ນແຫຼະ ພີ່ນ້ອງ. ກະບ່າວຍາວກໍວ່າຊິຖືກເລກ ກະວ່າຊິຊື້ລົດເຈາະນ້ຳໃຫ້ນ້ອງເພິ່ນກໍບໍ່ຖືກຊ້ຳ ພີ່ນ້ອງເອີຍ ວ່ານີ້ ໂອ້ຍເນາະ. ເພາະວ່າແຕ່ຫົກໂຕນະ ສອງໂຕຍັງບໍ່ຖືກ. ໃຜບັດນີ້? ອໍ ໂດຍ ໂດຍ ອ້າຍຫຍັງກໍ ເຈົ້າຮູ້ຈັກລາວຢູ່ບໍ່? ເຈົ້າບໍ່ຈັກກໍ ອໍ ທີ່ລາວເປັນນາຍບ້ານຢູ່ບ້ານນີ້ ພີ່ນ້ອງເອີຍ ລອງນາຍບ້ານຢູ່ບ້ານນີ້ນະ ບ້ານສະກີນີ້ ເຊໂປນນະ ສະກີຢູ່ອັນນີ້ ຢູ່ບ້ານດຽວກັບນ້ອງນ້ຳນະ ພີ່ນ້ອງ ທີ່ລາວຄືໄດ້ມານີ້ຊະ ບໍ່ຮູ້ຈັກເພິ່ນບໍ່? ບໍ່. ທາງໃນບ້ານເພິ່ນ ພວກເຂດໜອງນ້ຳຫັ້ນແຫຼະພີ່ນ້ອງເນາະ. ກໍເຫັນຢູ່ແລ້ວວ່າ ຮູ້ຈັກຢູ່ບໍ່ທາງໜອງນ້ຳໜອງຫຍັງບໍ່ ຮູ້ຈັກກັນຢູ່ບໍ່? ບໍ່ຮູ້ບໍ່? ເຈົ້າ ເບິ່ງໃນຄລິບ ກໍບໍ່ຈັກໃຜເດ້ເນາະ. ມີບໍ່ເຂດທີ່ຊຸມອ້າຍໄປຖ່າຍແລ້ວເຈົ້າຮູ້ຈັກ? ບໍ່ມີ. ບໍ່ມີບໍ່? ບໍ່ຈັກເນາະ. ເພາະວ່າບໍ່ເຄີຍໄປໃສ ມີແຕ່ຢູ່ເຮືອນ ແລ້ວກໍໄປເຮັດວຽກຢູ່ວຽງຢູ່ສະຫວັນ ບໍ່ເຄີຍໄປ. ກໍເລີຍບໍ່ມີໝູ່. ເພາະວ່າເນາະພີ່ນ້ອງເອີຍ ເຖິງຊິບໍ່ໄກກັນກໍຈິງເດ້ພີ່ນ້ອງເອີຍ ແຕ່ວ່າມັນກໍຄົນລະບ້ານນະ ເທື່ອກໍ ເພາະວ່ານ້ອງເພິ່ນເປັນຄົນບໍ່ມັກໄປແດ່ ບໍ່ຈັກ ບໍ່ມັກໄປ. ຖ້າເປັນຄົນມັກໄປແດ່ ແລ້ວກໍອາດຈະພໍຮູ້ຈັກຄົນຫຼາຍຢູ່ພີ່ນ້ອງເນາະ. ຄືທາງຊຸມອ້າຍນີ້ ຄົນຮູ້ຈັກຫຼາຍ ເພາະວ່າໄປຕະຫຼອດເດ້ ໄປຫັ້ນໄປນີ້ມາຕະຫຼອດ. ມື້ນີ້ກິນເຂົ້າກັບຫຍັງມື້ນີ້? ກິນກັບໜໍ່ໄມ້. ກິນກັບໜໍ່ໄມ້ ໜໍ່ໄມ້ເຈົ້າໄປຫາໃຫ້ບໍ່ໄດ້ແມ່ນບໍ່? ແມ່ນ. ບໍ່ກ້າກິນເຂົ້າເຮືອນເຈົ້າແລ້ວບັດນີ້ ຢ້ານເພິ່ນເວົ້າ. ແຕ່ວ່າອ້າຍເພິ່ນທັນໄດ້ເວົ້າດອກ ເພິ່ນເວົ້າທັງເຂົາວ່າບຸນລຸງເຮີມພຸ້ນດຽວນີ້. ເພິ່ນຊິຊື້ເຂົ້າມາໃຫ້ເຈົ້າຢູ່ດອກ ເພິ່ນເວົ້າລາວວ່າ. ເອົາ ຖືວ່າດີມົກດີໃຈນຳນ້ອງເພິ່ນຫຼາຍໆເນາະ ແຕ່ວ່າສິ່ງສຳຄັນກະຕອນນີ້ທີ່ທີມງານເຮົາພະຍາຍາມດັນໃຫ້ນີ້ ກໍຄືຢາກດັນເລື່ອງນ້ຳເລື່ອງໃນໃຫ້ນ້ອງ ເພາະວ່ານ້ອງເພິ່ນຈະໄດ້ມີນ້ຳໃຊ້ໃນຫ້ອງນ້ຳຫ້ອງໃນເດ້ເນາະ. ແຕ່ວ່າລາຄາມັນກໍໜັກຢູ່ພີ່ນ້ອງເອີຍເນາະ ໜັກກະບໍ່ຍາວ ເຊື່ອວ່າໜ້າຈະຍັງມີຜູ້ໃຫຍ່ເພິ່ນເບິ່ງເຈົ້າຢູ່ຕອນນີ້ ວ່າຊິມີໃຜຫຍິບຍື່ນມາຊ່ອຍບໍ່ເນາະ. ບໍ່ຍາວເຊື່ອວ່າໜ້າຈະມີຜູ້ເພິ່ນຍັງຊິຫາຊ່ອຍນ້ອງຢູ່ເນາະ ແຕ່ອາດຈະໄດ້ຮອດມື້ມັນ. ສຳຄັນເດ້ເນາະ ເລື່ອງນ້ຳເລື່ອງໃນນີ້ພີ່ນ້ອງເນາະ. ອາບເດ້ ນ້ອງໄປອາບຢູ່ໃສ? ອາບນ້ຳເຊ. ອໍ ຢູ່ໃສເຊ ໄກບໍ່ນ້ອງ? ໄກ. ຍ່າງໄປບໍ່? ໄກ ໄກເຕີບບໍ່? ໄກ. ຄຳຍ່າງນີ້ປະມານຈັກນາທີ? ໄດ້ປະມານກິໂລໜຶ່ງເນາະ. 1000 ແມັດເນາະ ປະມານ 1000 ແມັດ. ໄກເຕີບເດ້ເນາະ ໂລ. ທີ່ເຈົ້າໄປສອນຢູ່ເຊແມ່ນບໍ່? ເຫັນອັນວ່າບ່າວຈັນໄປສອນນະ. ແມ່ນ. ຕອນເຊົ້າເດ້ ຕອນເຊົ້າສະແດງວ່າບໍ່ໄດ້ອາບນີ້? ໄປອາບນ້ຳເຊ. ເຊົ້າກໍອາບບໍ່? ແມ່ນ. ໂອ້ ຍາກເດ້ນີ້ພີ່ນ້ອງເນາະ ເພາະວ່າບ້ານນອກບ້ານນາເຮົານີ້ເນາະພີ່ນ້ອງເອີຍ ຄຳຜູ້ສາວນີ້ຊິໄປອາບແຕ່ຕອນແລງ ຊ່ວງແລງໆນີ້ແບບວ່າມັນບິດຫູບິດຕາຄົນເດ້ແມ່ນບໍ່? ເຫັນ ອ້າຍເຫັນແຕ່ລະໝ່ອງແຕ່ລະບ່ອນຊິເປັນແບບຊັ້ນແມ່ນບໍ່? ເຈົ້າໄປອາບນ້ຳຈັກໂມງແຕ່ລະມື້? 6 ໂມງ. 6 ໂມງ ຊ່ວງແລງໆເດ້ພີ່ນ້ອງ ຊ່ວງແລງເນາະ. ໂອ້ ສະແດງວ່າຄົນໄປອາບນ້ຳຕອນແລງຫຼາຍແມ່ນບໍ່ນີ້? ແຈັກເດັກນ້ອຍເດັກໜຸ່ມເນາະ ເຕັມຢູ່ຫັ້ນແຫຼະເນາະ. ໄປອາບແຕ່ 4 ໂມງ. ເຂົາອາບໝົດແລ້ວ 6 ໂມງແລ້ວບໍ່ມີຄົນແລ້ວຊິໄປອາບ. ສ່ວນມາກມັນຊິເປັນແບບຊັ້ນພີ່ນ້ອງເອີຍ ຜູ້ສາວຊິມັກໄປອາບຕອນຊ່ວງແລງ ບ້ານໃດຄືກັນພີ່ນ້ອງເອີຍເນາະ. ອັນບ້ານເຂດບ້ານໜອງແພນຄືກັນ ຢູ່ບ້ານກ້ຽງຈອງນີ້ຄືກັນເນາະ. ຊ່ວງແລງໆນີ້ມັນຊິມີໝ່ອງຜູ້ຊາຍກັບຜູ້ຍິງອາບຕ່າງຫາກພີ່ນ້ອງເອີຍ ມັນຊິຢູ່ໂຊນໄປໂຊນມັນຫັ້ນເນາະ. ແຕ່ວ່ານີ້ບໍ່ຮູ້ວ່າມັນຢູ່ໂຊນໄປໂຊນມັນຢູ່ບໍ່? ເອົາກໍນຳເສຍ ມາອີກແລ້ວ ເປັດພີ່ນ້ອງເອີຍເນາະ. ສະແດງວ່ານອນເວັນບໍ່ໄດ້ເລີຍເດ້ເນາະ. ຖ້ານອນເວັນນີ້ແມ່ນເບິດເດ້ເຂົ້ານີ້ ແມ່ນບໍ່? ຖ້ານອນເວັນແມ່ນເຂົ້າເບິດເລີຍເນາະ. ອັນທີ່ບໍ່ໄດ້ມາມອບໃຫ້ເຈົ້ານັ້ນ ເພິ່ນມອບໃຫ້ເຮັດຫຍັງຊະນ້ອງ? ມອບເງິນໃຫ້ເຈົ້າສ່ວນໂຕບໍ່ ຫຼືວ່າໃຫ້ໃຊ້ສ່ວນໂຕ ຫຼືວ່າ ມອບເງິນ 700,000 ນັ້ນນະ 750,000 ນະ. ຈັກແລ້ວບໍ່ຮູ້ ເຫັນໃນຄລິບນະ. ມອບໄປໃຊ້ສ່ວນໂຕເຈົ້ານີ້ບໍ່ ຫຼືວ່າ ເງິນທີ່ບ່າວໄລມອບໃຫ້ 700,000 ນັ້ນ ເອົາໄວ້ຊື້ໄກ່. ເຈົ້າບໍ່ຢາກລ້ຽງໄກ່ນີ້ນະ? ທີ່ວ່າ ນ້ອງແລ້ວກໍແມ່ນຳ. ລ້ຽງໄກ່ກະໄວຢູ່ພີ່ນ້ອງເອີຍເນາະ ຖືວ່າບໍ່ເປືອງປານໃດ ເພາະວ່າໄກ່ນີ້ມັນຫາຢູ່ຫາກິນເອງພໍໄດ້ຢູ່ເນາະ. ແຕ່ລ້ຽງເປັດນີ້ອ້າຍບໍ່ແນະນຳເດີ ຈະມີຢູ່ບໍ່? ບໍ່ມີເນາະ. ບໍ່ແມ່ນເວົ້າໄດ໋ພີ່ນ້ອງເອີຍເນາະ ເລື່ອງເປັດນີ້ ບໍ່ແມ່ນວ່າບໍ່ຍາມບໍ່ຢາກໃຫ້ລ້ຽງເດ້ ກະແລ້ວແຕ່ໃຜໄປ ແລ້ວແຕ່ໃຜຊິລ້ຽງດອກພີ່ນ້ອງເອີຍ ແຕ່ວ່າສ່ວນລັບສ່ວນໂຕຂອງຍາວ ອ້າຍນີ້ເຄີຍລ້ຽງມາແລ້ວ. ຖ້າເຮົາລ້ຽງແລ້ວ ເຮົາຊິໄປເຮັດກັບເຂົ້າກັບນ້ຳກິນໃນເຮືອນໃນຊານເຮົາໄດ້. ຖ້າລ້ຽງ 10 20 ໂຕໄວ້ອັນຂາຍນະ ຈັ່ງໃດກໍຂາດທຶນນ້ອງເອີຍ ຂາດທຶນ. ແລະອີກຢ່າງ ກິນຫຼາຍ ແມ່ນ ມັນກິນຫຼາຍແລ້ວມັນກິນໄດ້ຕະຫຼອດ ເຮົາບໍ່ໄຫວນຳຮຳ. ແມ່ນ ແລ້ວເວລາເຮົາໄປຂາຍນະ ເຮົາມາໄລ່ສະເລ່ຍເບິ່ງກັບອັນວ່າຄ່າຮຳເຮົານະ ເຮົາບໍ່ໄດ້ພໍ. ອ້າຍເຄີຍລ້ຽງແລ້ວ ປະມານນັ້ນ ປະມານ 10 ໂຕ 20 ໂຕນີ້ພີ່ນ້ອງເນາະ ບໍ່ຄຸ້ມ ມາໄລ່ເບິ່ງກໍບໍ່ໄດ້ພີ່ນ້ອງ. ເຕັມທີ່ກໍເທົ່າໃດ ໃຫຍ່ ໂຕໃຫຍ່ໆກໍ 300,000 ເນາະ ໂຕໜຶ່ງກໍແສນປາຍພີ່ນ້ອງເນາະ. ແຕ່ວ່າມັນຕ້ອງຕຸ້ຍອີກເດ້ ເຂົາຊິຊື້ ຂາຍຍາກ ມັນກິນຫຼາຍເດ້ ບໍ່ຫຼັບບໍ່ນອນ ກາງຄືນມັນກໍກິນ ແມ່ນບໍ່? ອັນນັ້ນນະ ເພິ່ນເອີ້ນວ່າເປັດກາບບໍ່ ສີຂາວເນາະ? ລ້ຽງໄກ່ນີ້ກໍຖືວ່າ ຖ້າເຮົາດູແລໄດ້ກໍໄດ້ດີຢູ່ພີ່ນ້ອງເນາະ. ແຕ່ວ່າລ້ຽງໃຫ້ໄດ້ຂາຍວ່ານີ້ລ້ຽງແວ້ ແຕ່ດູແລຍາກອີກ ແວ້ກໍມັນດື້ໂພດ. ມີຢູ່ບໍ່ແວ້? ບໍ່ມີ. ບໍ່ມີ. ງົວເດ້? ມີ. ງົວກໍບໍ່ມີເນາະ. ອັນຫຼາຍຄົນຖາມວ່າ ເປັນຫຍັງນ້ອງຄືຊື່ງົວ? ບໍ່ຮູ້ ພໍ່ແມ່ຕັ້ງໃຫ້. ເຈົ້າມີເຊື້ອສາຍຄົນຫວຽດບໍ່? ໂດຍ. ຮະ? ໂດຍ ມີ. ມີບໍ່? ນ້ອງສາວຂອງພໍ່ເຖົ້າກໍຢູ່ຫວຽດ. ນ້ອງສາວ ພໍ່ຂອງແມ່ ເປັນເຊື້ອສາຍຫວຽດບໍ່ ຫຼືວ່າແນວໃດ? ບໍ່. ຫຼືວ່າເພິ່ນໄປຢູ່ຫວຽດຊື່? ເພິ່ນໄປຢູ່ຫວຽດ. ອໍ ເພາະວ່າມີ ວ່າຍາມໄປກິນເຂົ້າຢູ່ຮ້ານເອື້ອຍອາລົມດີນີ້ແຫຼະ ພີ່ນ້ອງ ລາວຖາມວ່າ ເປັນຫຍັງນ້ອງເພິ່ນຄືຊື່ງົວ? ບໍ່ຍາວບໍ່ຮູ້ແລ້ວ ລາວວ່າຄຳວ່າງົວ ຊື່ງົວ ງົວນີ້ຕ້ອງຄົນຫວຽດເດ້ ລາວວ່າ ຕ້ອງມາຈາກຫວຽດເດ້ ລາວວ່າ ທີ່ໄປທີ່ມາຄຳວ່າຊື່ງົວນີ້ ລາວວ່າ ແມ່ນບໍ່? ເຈົ້າມີຄົນແບບຄົນຢູ່ໃນຫວຽດອີ່ຫຍັງບໍ່? ເຈົ້າກໍພີ່ນ້ອງ ເປັນຫຍັງເຈົ້າບໍ່ຈັກຕັ້ງໃຫ້? ຢ້ານພີ່ນ້ອງຢູ່ທາງຫວຽດທາງຫຍັງນະ? ພໍ່ແມ່ຕັ້ງ. ພໍ່ແມ່ເນາະ. ອັນນີ້ກໍຍາກ ກໍເພາະວ່າຄົນລາວເຮົານີ້ຊິບໍ່ຄ່ອຍມີປານໃດເດ້ພີ່ນ້ອງເອີຍ ຊື່ງົວນີ້ ແຕ່ທີ່ໄປທີ່ມາເພິ່ນວ່າງົວນີ້ມັນມາຈາກຫວຽດ. ເຈົ້າຮູ້ຢູ່ບໍ່? ໂອ້ ມື້ນີ້ເຈົ້າຄືຍິ້ມດີແທ້ມື້ນີ້. ໂອ້ ເອົາເນາະ ດຽວໃຫ້ໝູ່ຄູ່ມາອັນ ຢ້ຽມຢາມນຳແດ່ພີ່ນ້ອງເອີຍ. ນອນເວັນບໍ່ໄດ້ເລີຍເດ້ນີ້ເນາະ ຕ້ອງເຝົ້າເຂົ້າ ໄລ່ໄປໃສກໍຕ້ອງຕູດໄປເດ້ເນາະ. ຖ້າເບິ່ງນຳກັນພີ່ນ້ອງ ວ່າຄວາມຝັນຂອງນ້ອງເພິ່ນ ເລື່ອງນ້ຳເລື່ອງໃນ ຈະມີຜູ້ເຮັດຜູ້ຊ່ອຍນ້ອງເພິ່ນບໍ່ເນາະພີ່ນ້ອງເອີຍ. ຖ້າມີຜູ້ເພິ່ນຕົວຕັ້ງຕົວຕີຂຶ້ນມາສັກ 10,000 ຫຼືວ່າ 5,000 ນີ້ ບໍ່ຍາວເຊື່ອວ່າໜ້າຈະມີຜູ້ທີ່ເພິ່ນສົມທົບເຂົ້າມາໃນຫຼາຍໝ່ອງຫຼາຍທີ່ຫຼາຍທາງເນາະພີ່ນ້ອງເອີຍ. ເລື່ອງນ້ຳເລື່ອງໃນ ຖ້າມີນ້ຳບາດານ ເຈົ້າກໍບໍ່ໄປອາບນ້ຳເຊເນາະ. ໂດຍ. ກໍຕ້ອງອາບຢູ່ເຮືອນ ສະບາຍ ສະບາຍກວ່າເນາະ. ແມ່ນ. ອາບຢູ່ຫ້ອງນ້ຳຫ້ອງໃນ ຄ້າຍໆນ້ອງແພນຫັ້ນນະພີ່ນ້ອງເອີຍເນາະ. ນ້ອງແພນກໍແຕ່ກີ້ແຕ່ກ່ອນໄປອາບຢູ່ນ້ຳຫ້ວຍເນາະ. ຫຼັງຈາກທີ່ບໍ່ຍາວໄປເຮັດຫ້ອງນ້ຳໃຫ້ ໄປເຮັດເຮືອນເຮັດຊານໃຫ້ ແລ້ວກະນ້ອງເພິ່ນກໍບໍ່ໄດ້ໄປອາບນ້ຳເຊປານໃດພີ່ນ້ອງເອີຍເນາະ ອາບນ້ຳຫ້ວຍເລີຍ ມີແຕ່ອາບນ້ຳຢູ່ໃນຫ້ອງນ້ຳຫ້ອງໃນເນາະ. ເພາະວ່າຜູ້ຍ່າຜູ້ຍິງກະ ມັນຍຸກນີ້ນະພີ່ນ້ອງເອີຍເນາະ ກະຍັງເຫັນເພິ່ນ ທາງນີ້ຍັງເຫັນຄົນໄປອາບນ້ຳເຊທັງຫຼາຍຢູ່ເນາະ. ຢູ່ທາງບ້ານອ້າຍບໍ່ມີແລ້ວເດ້ ບໍ່ມີເດ້ ຊິບໍ່ມີແລ້ວທາງບ້ານອ້າຍນະ ຊິແບບເຫັນຜູ້ຍິງໃສ່ສິ້ນລົງໄປອາບນ້ຳໃນຫ້ວຍໃນຫຍັງ. ເອົາອີ່ຫຼີ ອ້າຍບໍ່ໄດ້ເວົ້າ ອັນແຕ່ໃນບ້ານນີ້ຍັງບໍ່ເຫັນ ແທບຈະບໍ່ເຫັນເລີຍ ບໍ່ເຫັນ. ອັນວ່າເຫັນຄົນໃສ່ສິ້ນເຂົ້າໄປອາບນ້ຳໃນຫ້ອງນ້ຳຍັງບໍ່ມີ. ສ່ວນມາກກໍມີແຕ່ເຫັນເພິ່ນປ່ຽນເຄື່ອງໃນຫ້ອງນ້ຳເລີຍເນາະ. ເພາະວ່າສະໄໝນີ້ມັນສະໄໝໃໝ່ແລ້ວພີ່ນ້ອງ ຍັງເຫັນແຕ່ເຂດທາງເໜືອເພິ່ນພີ້ແຫຼະ. ມາແລ້ວນ້ອງ ມາແລ້ວພຸ້ນ. ເປັດພີ່ນ້ອງເອີຍເນາະ. ເຂົ້ານ້ອງເພິ່ນຕາກໄວ້. ໄລ່ບໍ່ສອບໜຶ່ງນີ້? ສອບນ້ອຍ ໆ. ສອບຄົວຫົວນີ້? ໂອ້. ສອບປາຍພຸ້ນແຫຼະເນາະ. ບໍ່ມີສິດນອນໄດ້ເນາະ ນອນນີ້ແມ່ນມາແລ້ວແຫຼະເນາະ. ໂອເຄຊະນ້ອງເນາະ ມີແຕ່ວ່າດຽວໃຫ້ໝູ່ຄູ່ມາຢ້ຽມມາຢາມນຳແດ່ເນາະ. ຖ້າມື້ໃດມີງົບຫ້ອງນ້ຳຫ້ອງໃນແລ້ວຊິມາແຈ້ງບອກເດີ. ໂດຍ ເນາະ. ບ່າວຍາວເຊື່ອວ່າຕອນນີ້ຍັງມີຜູ້ໃຫຍ່ເພິ່ນເບິ່ງຢູ່ດອກເນາະ ແຕ່ວ່າໃຜຊິຢິບຍື່ນເຂົ້າມາຊ່ອຍນ້ອງເພິ່ນເລື່ອງນ້ຳເລື່ອງໃນ ພີ່ນ້ອງເອີຍ. ມີຫ້ອງນ້ຳກະ ບໍ່ມີນ້ຳກະ ສ່ຳມີລົດໄຖ ແລະບໍ່ມີນາຄືລຸງເຮີມເວົ້າແຫຼະເນາະ ພີ່ນ້ອງເອີຍ. ມີນາແຕ່ບໍ່ມີລົດໄຖເຮັດກໍຄືເກົ່າເນາະ. ເອົາ ສະບາຍດີເດີນ້ອງເດີ ສະບາຍດີ ສະບາຍດີເນາະ. ແລ້ວປະຕູນເດີ ແລ້ວເດີເຖິກ. ແຕ່ວ່າແລ້ວເບິດແລ້ວພີ່ນ້ອງເນາະ ພ້ອມໃຊ້ງານ ແຕ່ຍັງເຫຼືອແຕ່ໂຊສ້ວມວ່າຊັ້ນເນາະ ກໍຍັງບໍ່ທັນແລ້ວຄັກ ເຫຼືອແຕ່ໂຊສ້ວມ. ເອົາ ຢູ່ດີມີແຮງເບິດຄູ່ສູ່ຄົນພີ່ນ້ອງເອີຍ ຄືບ່າວຍາວເວົ້າແຫຼະເນາະ ຖ້າໃຜຢາກເຊັດຢາກຊ່ອຍນ້ອງເພິ່ນເນາະ ຊິມີຜູ້ໃດເປັນຜູ້ໂຕຕັ້ງໂຕຕີໃຫ້ໄດ້ເນາະ ກໍຮັບຮອງວ່າມີ ບ່າວຍາວວ່າມີ ໜ້າຈະມີຜູ້ເພິ່ນຊ່ອຍໄດ້ ຖ້າບ່າວຍາວມີງົບກໍແລ້ວ ບ່າວຍາວຊິມາແຈ້ງມາເປັນສະພານບຸນໃຫ້ພີ່ນ້ອງເດີ ພີ່ນ້ອງເດີເນາະ. ໂດຍໆ ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີເນາະ ພີ່ນ້ອງເນາະ.